ວງຫົວພັນ ເປັນແຂວງພູດອຍ, ຫ້ວຍເລິກພູສູງ, ທຸລະກັນດານ, ເປັນສາເຫດໜຶ່ງທີ່ສ້າງຄວາມຫຍຸ້ງຍາກໃຫ້ແກ່ການພັດທະນາເສດຖະກິດສັງຄົມ. ຕະຫຼອດໄລຍະ 5 ປີແຫ່ງການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ແລະ ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງແຂວງ, ແມ່ນເປັນໄລຍະທີ່ສະພາບແວດລ້ອມສາກົນ ແລະ ພາກພື້ນມີການຜັນແປຢ່າງສະຫຼັບຊັບຊ້ອນ. ສຳລັບແຂວງຫົວພັນ ກໍມີຫຼາຍສິ່ງທ້າທາຍ ເປັນຕົ້ນ ບັນຫາການເງິນ, ຄ່າຄອງຊີບສູງ, ບັນຫາໜີ້ສິນ, ໄພທຳມະຊາດ ແລະ ຄວາມທຸກຍາກຂອງປະຊາຊົນຍັງກວມອັດຕາສູງ. ແຕ່ດ້ວຍຄວາມຮັບຜິດຊອບສູງຂອງຄະນະພັກແຕ່ລະຂັ້ນ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ, ພວກເຮົາສາມາດແກ້ໄຂຂອດອັດຕັນການພັດທະນາ, ພ້ອມກັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກ ແລະ ຂອງອົງຄະນະພັກແຂວງ, ມີບາດກ້າວຫັນປ່ຽນເມີ, ສາມາດຜ່ານຜ່າທຸກຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ. ຄະນະພັກແຕ່ລະຂັ້ນໄດ້ຫັນມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ ມາເປັນໂຄງການ ແລະ ແຜນດຳເນີນງານຂອງຄະນະບໍລິຫານງານພັກແຂວງ, ສອດຄ່ອງ ແລະ ແທດເໝາະກັບເງື່ອນໄຂສະພາບຄວາມເປັນຈິງຂອງຂະແໜງການ ແລະ ບັນດາເມືອງ, ກຳນົດໂຄງການປັບປຸງບຸລິມະສິດຂອງແຂວງ ແລະ ແບ່ງຄວາມຮັບຜິດຊອບໃຫ້ຄະນະພັກນຳພາຊີ້ນຳແຕ່ລະຂົງເຂດວຽກງານ, ປະຕິບັດລະບອບປະຊຸມເປັນປົກກະຕິຕາມກົດລະບຽບຂອງພັກ, ໄດ້ເຮັດໃຫ້ສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າເໜືອທົ່ວແຂວງ ມີຄວາມຮັບຮູ້ເຂົ້າໃຈ ແລະ ເປັນເອກະພາບຕໍ່ແນວທາງນະໂຍບາຍຂອງພັກ, ເຄົາລົບກົດໝາຍ ແລະ ລະບຽບການຂອງລັດ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນຢ່າງດູດດື່ມ, ມີຄວາມສາມັກຄີເປັນປຶກແຜ່ນ. ຄະນະບໍລິຫານງານພັກແຂວງ, ຄະນະພັກແຕ່ລະຂັ້ນ ແລະ ສະມາຊິກພັກຍັງຮັກສາໄດ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດຕໍ່ອຸດົມການສັງຄົມນິຍົມ, ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ ແລະ ມູນເຊື້ອຂອງພະນັກງານຢ່າງສະເໝີຕົ້ນສະເໝີປາຍ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຖືສຳຄັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສາມາດປົກປັກຮັກສາຄວາມໝັ້ນຄົງ, ຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ ຕາມສີ່ເນື້ອເນີ ສີ່ຄາດໝາຍ, ຕິດພັນກັບການສ້າງກຳລັງການເມືອງ, ກຳລັງປະກອບອາວຸດ, ມີຄວາມໜັກແໜ້ນເຂັ້ມແຂງໄປພ້ອມໆກັນ. ໃນ 5 ປີຜ່ານມາ, ສາມາດສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 207 ບ້ານ, ສ້າງບ້ານປ້ອມໝັ້ນສູ້ຮົບໄດ້ເຈັດບ້ານ, ກຸ່ມບ້ານສູ້ຮົບຕິດລຽນໄດ້ສອງກຸ່ມບ້ານ ແລະ ບ້ານແຮກສ່ຽວໄດ້ 22 ບ້ານ, ສ້າງບ້ານປ້ອງກັນຄວາມສະຫງົບດີໄດ້ 115 ບ້ານ, ບ້ານປອດຢາເສບຕິດ 124 ບ້ານ ແລະ ສ້າງໂຮງຮຽນປອດຢາເສບຕິດ 123 ໂຮງຮຽນ. ກຳລັງປະກອບອາວຸດໄດ້ຮັບການປັບປຸງ ແລະ ຍົກລະດັບໃຫ້ມີຄວາມເຂັ້ມແຂງ, ສາມາດເປັນແກນນຳໃນການຮັກສາຄວາມສະຫງົບຕາມຊາຍແດນ ແລະ ພາຍໃນແຂວງ. ການພັດທະນາເສດຖະກິດສັງຄົມ ໄດ້ສູ້ຊົນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງແຂວງ, ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ, ປັບປຸງລະບອບ, ລະບຽບການ, ກົນໄກຄຸ້ມຄອງເສດຖະກິດ ຕາມທິດເອື້ອອຳນວຍໃຫ້ແກ່ການຜະລິດ, ທຸລະກິດ, ໄດ້ປັບປຸງກົນໄກການຈັດເກັບ ແລະ ຂຸດຄົ້ນແຫຼ່ງລາຍຮັບເມີຈຳນວນໜຶ່ງ, ເພີ່ມທະວີຄວາມເຂັ້ມງວດອັດຕາການຮົ່ວໄຫຼ, ເຮັດໃຫ້ການຈັດເກັບລາຍຮັບເຂົ້າງົບປະມານມີທ່າອ່ຽງດີຂຶ້ນ, ເພີ່ມທະວີການຄຸ້ມຄອງລາຍຈ່າຍຕາມນະໂຍບາຍປະຢັດແຫ່ງຊາດ, ປັບປຸງສະພາບແວດລ້ອມການດຳເນີນທຸລະກິດ, ຊຸກຍູ້ການຜະລິດກະສິກຳຕິດພັນກັບການປຸງແຕ່ງຂະໜາດນ້ອຍ, ຂະໜາດກາງ, ການພັດທະນາອຸດສາຫະກຳໄດ້ຫັນເປັນທັນສະໄໝເທື່ອລະກ້າວ, ລະບົບພື້ນຖານໂຄງລ່າງໄດ້ຮັບການປັບປຸງ ແລະ ພັດທະນາ, ອັນຜົນເດັ່ນແມ່ນການເປີດນຳເສີສະໜາມບິນໜອງຄ້າງ ທີ່ໄດ້ສ້າງເງື່ອນໄຂສະດວກໃຫ້ແກ່ການຂົນສົ່ງໂດຍສານ, ເສີມຂະຫຍາຍທ່າແຮງຄວາມສາມາດບົ່ມຊ້ອນ ຕິດພັນກັບຫ້າທ່າແຮງ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ພື້ນຖານເສດຖະກິດ, ສ້າງຄວາມສະດວກໃຫ້ແກ່ປະຊາຊົນ, ແຂກພາຍໃນ ແລະ ຕ່າງປະເທດ, ໄດ້ເຮັດໃຫ້ເສດຖະກິດຂອງແຂວງຫົວພັນມີການຂະຫຍາຍຕົວຕໍ່ເນື່ອງ, ສະເລ່ຍຢູ່ໃນລະດັບ 4.15% ຕໍ່ປີ, ລວມຍອດຜະລິດຕະພັນພາຍໃນ 5 ປີບັນລຸໄດ້ 24 ພັນກວ່າຕື້ກີບ, ລື່ນຄາດໝາຍ 30 ກວ່າສ່ວນຮ້ອຍ. ປີ 2025 ລວມຍອດຜະລິດຕະພັນພາຍໃນ GDP ບັນລຸໄດ້ 6 ພັນຕື້ກວ່າກີບ. ລາຍຮັບສະເລ່ຍຕໍ່ຄົນໄດ້ 20 ລ້ານກວ່າກີບຕໍ່ຄົນຕໍ່ປີ ຫຼື ເທົ່າກັບ 931 ໂດລາສະຫະລັດຕໍ່ຄົນຕໍ່ປີ. ໂຄງປະກອບເສດຖະກິດມະຫາພາກມີການຫັນປ່ຽນຕາມທິດຕັ້ງໜ້າ. ໃນນີ້, ຂະແໜງກະສິກຳປ່າໄມ້ກວມເອົາເກືອບ 60 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳກວມເອົາ 20 ກວ່າສ່ວນຮ້ອຍຂອງ GDP, ຂະແໜງການບໍລິການກວມເອົາ 20 ກວ່າສ່ວນຮ້ອຍຂອງ GDP. ຂົງເຂດວັດທະນະທຳສັງຄົມ, ວຽກງານການສຶກສາໄດ້ເອົາໃຈໃສ່ພັດທະນາຊັບພະຍາກອນມະນຸດທີ່ເປັນໜ້າທີ່ແຖວໜ້າຂອງພາກລັດ, ໂດຍສະເພາະແມ່ນສຸມໃສ່ການປະຕິບັດຍຸດທະສາດການປະຕິຮູບລະບົບການສຶກສາແຫ່ງຊາດ, ປັບປຸງຍົກລະດັບຄຸນນະພາບການຮຽນການສອນ. ການສຶກສານອກລະບົບໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງໃນທຸກໆປີ, ເຮັດໃຫ້ຕາໜ່າງການສຶກສາໄດ້ຂະຫຍາຍຕົວນັບແຕ່ຕົວເມືອງຈົນຮອດຊົນນະບົດ, ສ້າງໂອກາດໃຫ້ເດັກ ແລະ ນັກຮຽນແຕ່ລະຊັ້ນໄດ້ເຂົ້າຮຽນຢ່າງທົ່ວເຖິງ. ຄຸນນະພາບຂອງການສຶກສາກໍໄດ້ຮັບການປັບປຸງດີຂຶ້ນ. ການສອບເສັງນັກຮຽນເກັ່ງໃນປີ 2022-2023 ກໍສາມາດຍາດໄດ້ທີ 1 ວິຊາຄະນິດສາດຊັ້ນ ມ.4 ແລະ ມ.7. ວຽກງານກິລາກາຍະກຳກໍໄດ້ມີການພັດທະນາ ແລະ ຂະຫຍາຍຕົວຢ່າງກວ້າງຂວາງ. ທຸກພາກສ່ວນໃນສັງຄົມໄດ້ເຂົ້າຮ່ວມປະກອບສ່ວນໃນວຽກງານການສຶກສາ ແລະ ກິລານັບມື້ຫຼາຍຂຶ້ນ. ວຽກງານສາທາລະນະສຸກ, ການບໍລິການດ້ານສຸຂະພາບໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ. ຕາໜ່າງສາທາລະນະສຸກຂະຫຍາຍລົງສູ່ຊົນນະບົດ, ເຂດຫ່າງໄກສອກຫຼີກ, ມີສຸກສາລາ, ມີແພດໝໍ, ມີຢາ, ມີຖົງຢາປະຈຳບ້ານ ແລະ ອຸປະກອນການແພດຈຳນວນໜຶ່ງ ເພື່ອບໍລິການແກ່ປະຊາຊົນ, ມີກອງທຶນປະກັນສຸຂະພາບ ແລະ ປະຊາຊົນໄດ້ຮັບການປິ່ນປົວສຸຂະພາບໂດຍບໍ່ເສຍຄ່າ. ອັດຕາການເຈັບເປັນ ແລະ ການຕາຍຂອງແມ່ ແລະ ເດັກໄດ້ຫຼຸດລົງຢ່າງຈະແຈ້ງ ແລະ ດ້ານໂພຊະນາການກໍໄດ້ຮັບການເອົາໃຈໃສ່. ວຽກງານວັດທະນະທຳ, ການທ່ອງທ່ຽວໄດ້ຮັບການສົ່ງເສີມ, ແຫຼ່ງທ່ອງທ່ຽວປະຫວັດສາດ ແລະ ທຳມະຊາດໄດ້ຮັບການປັບປຸງ, ການອະນຸລັກວັດທະນະທຳທີ່ເປັນເອກະລັກຂອງຊາດ ແລະ ບັນດາເຜົ່າໄດ້ຮັບການດຳເນີນຢ່າງຕໍ່ເນື່ອງ. ວຽກງານສະຫວັດດີການໄດ້ຖືສຳຄັນການຄຸ້ມຄອງແຮງງານ, ສົ່ງເສີມການພັດທະນາສີມືແຮງງານ ແລະ ການຈັດຫາວຽກເຮັດງານທຳໃຫ້ແກ່ແຮງງານພາຍໃນ ແລະ ໄປອອກແຮງງານຢູ່ຕ່າງປະເທດຈຳນວນໜຶ່ງ. ເອົາໃຈໃສ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີຕໍ່ປະເທດຊາດ ແລະ ຊ່ວຍເຫຼືອສັງຄົມສົງເຄາະຕ່າງໆໄດ້ເປັນຢ່າງດີ. ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໄດ້ຫັນເອົາພະນັກງານຫຼັກແຫຼ່ງຂອງແຂວງ ແລະ ເມືອງ ລົງເຮັດວຽກງານກໍ່ສ້າງຮາກຖານການເມືອງ ຕາມສີ່ເນື້ອໃນສີ່ຄາດໝາຍ ແລະ ຢູ່ໃນ 62 ຈຸດສຸມບ້ານເປົ້າໝາຍ, ໂດຍນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ໄປເຜີຍແຜ່ເຊື່ອມຊຶມໃຫ້ປະຊາຊົນບັນດາເຜົ່າໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ພ້ອມທັງນຳພາຊີ້ນຳປັບປຸງຄະນະພັກ, ອົງການປົກຄອງບ້ານໄດ້ມີຄວາມເຂັ້ມແຂງ, ນຳພາສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນ. ການບໍລິຫານລັດ ແລະ ການຄຸ້ມຄອງດ້ວຍກົດໝາຍ. ການເຄື່ອນໄຫວຂອງອົງການອຳນາດລັດໄດ້ຮັບການຍົກສູງ, ສະພາປະຊາຊົນແຂວງມີບົດບາດພົ້ນເດັ່ນຂຶ້ນໃນການພິຈາລະນາຕົກລົງບັນຫາສຳຄັນຕ່າງໆ. ອົງການບໍລິຫານລັດເພີ່ມຄວາມເຂັ້ມງວດໃນການຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ. ອົງການໄອຍະການ ແລະ ສານປະຊາຊົນປະຕິບັດສິດໜ້າທີ່ຕາມພາລະບົດບາດຢ່າງຕັ້ງໜ້າ, ຮັບປະກັນຄວາມໂປ່ງໃສ, ເປັນທຳ ແລະ ວ່ອງໄວ. ວຽກງານແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນຂອງພັກ. ພັກເຮົາໄດ້ຫັນແນວທາງປ່ຽນແປງໃໝ່, ວຽກງານອົງການຈັດຕັ້ງມະຫາຊົນຂອງພັກ ໄດ້ຕັ້ງໜ້າປະຕິບັດໜ້າທີ່ຂອງຕົນຕາມກົດໝາຍ ແລະ ນິຕິກຳ, ກຳນົດສິດ, ຄວາມສະເໝີພາບ ແລະ ຄວາມຍຸຕິທຳຂອງພົນລະເມືອງລາວ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນບັນດາເຜົ່າ, ສັນຄົນ, ສາສະໜາຢ່າງກວ້າງຂວາງ, ຕິດພັນກັບການໂຄສະນາຂົນຂວາຍ, ສຶກສາອົບຮົມ, ເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນ ເພື່ອ ພື່ອສ້າງຄວາມສາມັກຄີເປັນປຶກແຜ່ນໃນວົງຄະນະຍາດແຫ່ງຊາດລາວ ໃຫ້ມີຄວາມເຂັ້ມແຂງ, ສາມາດປະກອບສ່ວນເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນໄລຍະ 5 ປີຜ່ານມາ, ແຕ່ລະອົງການດັ່ງກ່າວໄດ້ຕັ້ງໜ້າເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່ຂອງຕົນ, ທັງໄດ້ປັບປຸງກົງຈັກການຈັດຕັ້ງ ແລະ ເນື້ອໃນວິທີການເຄື່ອນໄຫວຂອງຕົນຕາມຂໍ້ແຂ່ງຂັນຂອງແຕ່ລະອົງການ ໄດ້ຮັບຜົນສຳເລັດເປັນຢ່າງດີ. ອັນໄດ້ເຮັດໃຫ້ທົ່ວແຂວງຫົວພັນມີຄວາມສາມັກຄີເປັນປຶກແຜ່ນ ແລະ ໜັກແໜ້ນຂຶ້ນຕື່ມ. ວຽກງານພົວພັນຮ່ວມມືກັບຕ່າງປະເທດ ໄດ້ຕັ້ງໜ້າ ແລະ ເປັນເຈົ້າການເຄື່ອນໄຫວວຽກງານຕ່າງປະເທດຂອງພັກ ກັບບັນດາແຂວງ, ນະຄອນຂອງສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ແລະ ບັນດາອົງການຈັດຕັ້ງສາກົນຕ່າງໆ, ໂດຍສະເພາະແມ່ນການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ສືບຕໍ່ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານກັບສາທາລະນະລັດສັງຄົມນິຍົມຫວຽດນາມ ແລະ ເສີມຂະຫຍາຍສາຍພົວພັນແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານກັບສາທາລະນະລັດປະຊາຊົນຈີນ ຕາມທິດສີ່ດີ, ບ້ານເກີ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ ນັບມື້ມີເນື້ອໃນອຸດົມສົມບູນ. ຍົກສູງບົດບາດການນຳພາ ແລະ ລັກສະນະນຳໜ້າຂອງພັກ, ໄດ້ປັບປຸງກໍ່ສ້າງພັກທາງດ້ານປະລິມານ ແລະ ຄຸນນະພາບເປັນປົກກະຕິ ແລະ ຕໍ່ເນື່ອງ, ເຮັດໃຫ້ລະບົບການຈັດຕັ້ງ ແລະ ຖັນແຖວພະນັກງານສະມາຊິກພັກ ແຕ່ແຂວງລົງຮອດບ້ານມີຄວາມເຂັ້ມແຂງຂຶ້ນເລື້ອຍໆ, ສາມາດເປັນແກນນຳໃນລະບົບການເມືອງຢ່າງແທ້ຈິງ, ສ້າງສະມາຊິກພັກ ແລະ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ປັດຈຸບັນທົ່ວແຂວງມີ 10 ອົງຄະນະພັກເມືອງ, ມີສອງອົງຄະນະພັກກົມກອງ, ມີ 159 ຄະນະພັກຮາກຖານ ແລະ ມີ 1,231 ໜ່ວຍພັກ, ເພີ່ມຂຶ້ນ 133 ໜ່ວຍ. ມີໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 974 ໜ່ວຍ, ເພີ່ມຂຶ້ນ 71 ໜ່ວຍ, ມີສະມາຊິກພັກທັງໝົດ 23,347 ສະຫາຍ, ຍິງ 5,856 ສະຫາຍ, ເພີ່ມຂຶ້ນ 5,305 ສະຫາຍ. ມີສະມາຊິກພັກແຂງ 17,090 ສະຫາຍ, ເພີ່ມຂຶ້ນ 3,723 ສະຫາຍ. ມີສະມາຊິກພັກກາງ 1,235 ສະຫາຍ, ສະມາຊິກພັກອ່ອນ 12 ສະຫາຍ, ບໍ່ໄດ້ຈັດປະເພດ 5,010 ສະຫາຍ. ບັນດາຜົນສຳເລັດທີ່ກ່າວມານັ້ນ ແມ່ນຜົນງານແຫ່ງສະຕິປັນຍາ, ຄວາມພະຍາຍາມ, ຄວາມບາກບັ່ນບຸກບືນ ແລະ ຄວາມຮັບຜິດຊອບສູງຂອງຄະນະພັກ, ອຳນາດການປົກຄອງ, ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າແຂວງຫົວພັນ ແລະ ການສະໜັບສະໜູນຊ່ວຍເຫຼືອຈາກບັນດາແຂວງທັງພາຍໃນ ແລະ ຕ່າງປະເທດ, ບົນພື້ນຖານແນວທາງນະໂຍບາຍຂອງພັກ ແລະ ໂດຍພາຍໃຕ້ການຊີ້ນຳນຳພາອັນມີຫົວຄິດປະດິດສ້າງຂອງຄະນະບໍລິຫານງານພັກແຂວງຫົວພັນສະໄໝທີ 10 ເຊິ່ງມັນໄດ້ກາຍເປັນພື້ນຖານອັນສຳຄັນໜັກແໜ້ນ ໃຫ້ແກ່ການສືບຕໍ່ພັດທະນາແຂວງຫົວພັນ, ດິນແດນວິລະຊົນ, ຖານທີ່ໝັ້ນຂອງການປະຕິວັດລາວ ໃຫ້ນັບມື້ຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ນຳພາຊາດລາວກ້າວໄປ ສູ່ຈຸດໝາຍເຂັ້ມແຂງ.